ສະບາຍດີທຸກຄົນ, ສຳລັບວລັອກນີ້ ໂພໂນຊິດທີ່ຈະມາເລົ່າປະສົບການການເຂົ້າຮ່ວມໂຄງການ ASEAN Korea Youth Network ທີ່ເປັນໂຄງການແລກປ່ຽນວັດທະນະທຳລະຫວ່າງຊາວໜຸ່ມອາຊຽນ ແລະກໍຊາວໜຸ່ມເກົາຫຼີໃຕ້. ໂຄງການນີ້ແມ່ນມີໄລຍະເວລາຢູ່ 2 ອາທິດ, 1 ອາທິດແມ່ນຢູ່ປະເທດເກົາຫຼີໃຕ້ ແລະອີກ 1 ອາທິດແມ່ນຢູ່ປະເທດອິນໂດເນເຊຍ. ຖ້າວ່າຜູ້ໃດເຂົ້າຮ່ວມໂປຣແກຣມນີ້ຖືວ່າຄຸ້ມສຸດເລີຍ. ອາທິດທຳອິດເນາະ ແມ່ນພວກເຮົາຈະເຮັດກິດຈະກຳຢູ່ເຂດຄັງວອນໂດ ຢູ່ທີ່ຊຸບເຈວອນ ປະເທດເກົາຫຼີໃຕ້. ເຊິ່ງຫົວຂໍ້ໃນປີທີ່ໂພນເຂົ້າຮ່ວມ ແມ່ນຈະເວົ້າເຖິງການອະນຸລັກປ່າໄມ້ຢູ່ໃນເຂດອາຊຽນ ແລະກໍປະເທດເກົາຫຼີ. ການສ້າງມິດຕະພາບ, ການເຮັດກິດຈະກຳປະດິດລາຍເສື້ອ, ການຫຼິ້ນເກມ ທີ່ເບິ່ງຈາກທ່າທາງແລ້ວທຸກຄົນນີ້ຫຼິ້ນເພື່ອມິດຕະພາບອີ່ຫຼີເນາະ. ເຖິງວ່າການແຂ່ງຂັນທີມຂອງໂພນຈະບໍ່ຊະນະ, ແຕ່ພວກເຮົາກໍສາມາດຍາດລາງວັນຈາກການແຂ່ງຂັນສ້າງວິດີໂອ ກໍຄື The Most Creative Video. ສຳລັບຜູ້ໃດທີ່ວ່າຢາກຈະຕິດຕາມວິດີໂອໂຕນີ້ເນາະ ກໍຢ່າລືມເຂົ້າໄປທີ່ຊ່ອງ YouTube Official ຂອງ ASEAN Korea Center ໄດ້. ຫຼັງຈາກທີ່ວ່າພວກເຮົາເຮັດກິດຈະກຳຢູ່ທີ່ປະເທດເກົາຫຼີ 1 ອາທິດເຕັມເນາະ, ພວກເຮົາກໍໄດ້ເດີນທາງໄປທີ່ປະເທດອິນໂດເນເຊຍ. ຢາກຈະບອກວ່າທຣິບນີ້ເປັນທຣິບທຳອິດທີ່ວ່າໂພນໄດ້ໄປປະເທດອິນໂດເນເຊຍເນາະ. ຄົນອິນໂດເນເຊຍໃຈດີ ແລ້ວກໍຕ້ອນຮັບພວກເຮົາໄດ້ຢ່າງອົບອຸ່ນເນາະ. ພວກເຮົາເນາະໄດ້ເຮັດກິດຈະກຳຫຼາຍໆຢ່າງຢູ່ທີ່ປະເທດອິນໂດເນເຊຍ, ບໍ່ວ່າຈະເປັນການເຂົ້າຢ້ຽມຢາມສຳນັກງານຂອງອາຊຽນ, ຈາກນັ້ນເນາະ ພວກເຮົາກໍໄດ້ຮ່ວມກັນປູກຕົ້ນໄມ້ຢູ່ທີ່ເຂດປ່າສະຫງວນຂອງອິນໂດເນເຊຍເນາະ. ຮອດປີນີ້ກໍຄືຊິໃຫຍ່ແລ້ວເນາະ ຖ້າບໍ່ມີຄົນໄປຕັດມັນເດ້. ສຳລັບການມາປະເທດອິນໂດເນເຊຍເນາະ ຖ້າຫາກວ່າເຮົາບໍ່ໄດ້ເຮັດລາຍຜ້າບາຕິກ, ລາຍຜ້າທີ່ຂຶ້ນຊື່ຂອງປະເທດອິນໂດເນເຊຍເນາະ ກໍຖືວ່າຍັງມາບໍ່ຮອດ. ກໍຕ້ອງຂໍຂອບໃຈທາງໂຄງການເນາະ ທີ່ເຮັດ short course ໃຫ້ພວກເຮົາໄດ້ເຮັດລາຍຜ້າບາຕິກ. ການຮັບຟັງສຳມະນາເນາະ ກໍຖືວ່າເປັນໄຮໄລຂອງໂຄງການນີ້. ເຫັນໄດ້ເລີຍວ່າທຸກຄົນນີ້ຕັ້ງໃຈຮັບຟັງ. ໂດຍສຳລັບກິດຈະກຳຕໍ່ໄປເນາະ ແມ່ນທຸກຄົນຕ່າງກໍຄອງຄອຍ ນັ້ນກໍຄືການໄປຢ້ຽມຢາມສະຖານທີ່ ທີ່ບອກໄດ້ວ່າຖ້າຍັງບໍ່ທັນໄດ້ໄປ ຖືວ່າບໍ່ຮອດອິນໂດເນເຊຍ, ນັ້ນກໍຄືວັດບຣາມານັນ ແລ້ວກໍວັດບໍຣະບູດູ. ການເຂົ້າຮ່ວມກິດຈະກຳນີ້ຖືວ່າເປັນເວລາທີ່ສັ້ນ, ແຕ່ຄວາມຊົງຈຳ, ປະສົບການ ແລ້ວກໍຄວາມຮູ້ນັ້ນຈະຢູ່ກັບໂພໂນຊິດຕີໄປຕະຫຼອດ.